ມື້ນີ້ຂ້ອຍໄປລ້ຽງງົວຢູ່ສວນນະ ດັນມາເຈີສິ່ງນີ້ນີ້ ນີ້ ຈັກມັນແມ່ນຂອງຜູ້ໃດມາເຮັດນີ້ ຈັກເດັກນ້ອຍຄົນໃດມາເຮັດຫຼິ້ນນີ້ເນາະ ເຂົາບໍ່ຮູ້ວ່າມັນແມ່ນອີ່ຫຍັງເນາະ ໃຜຮູ້ຊ່ວຍບອກຄອມເມັນແດ່ ນີ້ຍັງມີອີກປຸກໜຶ່ງອີກນີ້ ນີ້ ສອງປຸກເລີຍນີ້ ຫັ້ນ ນີ້ ເຂົາເຈົ້າ ຈັກມັນແມ່ນອີ່ຫຍັງເນາະ ທຸກຄົນວ່າເຂົາເອົາມາເຮັດຫຍັງ ພວກປຸກນີ້ບໍ? ເຂົາເຈົ້າເຮັດນີ້ ເຂົາເຮັດຫຍັງ? ມັນມີຄວາມໝາຍຈັ່ງໃດ ປະໂຫຍດຈັ່ງໃດເນາະ? ຊ່ວຍຄອມເມັນບອກແດ່ເດີ ຂ້ອຍບໍ່ຮູ້ນະ. ມັນມີຫຼາຍແຖວສວນນີ້ ເບິ່ງ ຊິໄປເບິ່ງເນາະ. ນີ້ ມັນແມ່ນເບິດເດ້ນີ້ ມີຮອຍເຈາະຄືກັນນີ້ ນີ້ ຮອຍເຈາະນີ້ ນີ້ຮອຍເຈາະ ຮອຍເຂົາເຈາະ ນີ້ ຈັກເຂົາເຈາະເຮັດຫຍັງເນາະ ຍັງມີຫຼາຍໆນະ ເດັກນ້ອຍຊຸມນີ້ ຈັກເດັກນ້ອຍຜູ້ໃດບ້ານໃດເນາະ ຂ້ອຍມາລ້ຽງງົວຢູ່ສວນຂ້ອຍ. ຫັ້ນ ກະປຸກກະປິກຊຳມະປິ ມີຫຼາຍຊະນິດຫຼາຍຍີ່ຫໍ້ ຮະ ອັນນີ້ບໍ່ໄດ້ເຈາະເນາະ ນີ້ ຮະ ຈັກອີ່ຫຍັງຕໍ່ອີ່ຫຍັງນີ້ ນີ້ ບໍ່ໄດ້ເຈາະເດ້ນີ້ ນີ້ ກະປຸກຈົນຫົດພຸ້ນ ຈັກເອົາມາເຮັດຫຍັງເນາະ ມີຫຼາຍກະປຸກແຖວສວນຂ້ອຍນີ້ ນີ້ ກະເຈາະຄືກັນອີກແຫຼະ ຍອມໃຈຄືກັນເດ້ ຈັກມັນແມ່ນຫຍັງ ຮະ ຄັນວ່າເລື່ອງກະປຸກນີ້ ຜູ້ໃດຢາກໄດ້ກະປຸກນ້ຳ ນີ້ ມັນມີຫຼາຍແຖວສວນຂ້ອຍນີ້ ຮະ ຮອຍເຈາະ ເຂົາເອົາຫຍັງມາເຈາະນີ້ ໂອ້ ມົດກັດ ມັນມີຫຼາຍຢູ່ ຊິເລາະເບິ່ງນີ້ ບໍ່ເຫັນແລ້ວເນາະ ແຕ່ມັນມີຫຼາຍຈຸດຫຼາຍໝ່ອງນະ. ນີ້ ກະປຸກມີແຕ່ເກົ່າໆແບບນີ້ແຫຼະ ຈັກມັນແມ່ນຫຍັງ ທຸກຄົນໃຜຮູ້ຊ່ວຍຄອມເມັນບອກໃຫ້ບັກຈອນແດ່ເດີ ຄືວ່າບັກຈອນບໍ່ຮູ້ເນາະ ວ່າເຂົາເຈາະກະປຸກເຮັດຫຍັງເນາະ ມັນມີປະໂຫຍດຫຍັງເນາະ ຂໍຈົບຄລິບເທົ່ານີ້ເນາະ ບາຍບາຍ.